ສອງອົງການຈັດຕັ້ງມະຫາຊົນກອງບັນຊາການທະຫານແຂວງອັດຕະປື ຄືພະແນກຊາວໜຸ່ມ, ພະແນກສະຫະພັນແມ່ຍິງ ພ້ອມຄະນະໄດ້ເຂົ້າອວຍພອນບັນດາອະດີດພະນັກງານການນຳຂອງກອງບັນຊາການທະຫານແຂວງ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໂດຍການນຳພາຂອງສະຫາຍພັນໂທ ບຸນຍົງ ໄຊຍະຕະກຸນ ຮອງຫົວໜ້າຫ້ອງການເມືອງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ມີພະແນກຊາວໜຸ່ມ, ພະແນກສະຫະພັນແມ່ຍິງ ພ້ອມດ້ວຍຄະນະເຂົ້າຮ່ວມ. ສະຫາຍພັນໂທ ບຸນຍົງ ໄຊຍະຕະກຸນ ໄດ້ຕາງໜ້າໃຫ້ຄະນະນຳກອງບັນຊາການທະຫານແຂວງອັດຕະປື ກ່າວຄຳອວຍພອນໄຊອັນປະເສີດມາຍັງບັນດາສະຫາຍອະດີດການນຳຂອງກອງບັນຊາການທະຫານແຂວງ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ອາຍຸຍືນຍາວ, ມີຄວາມສຸກທັງຊີວິດສ່ວນຕົວ ແລະ ຄອບຄົວ, ພ້ອມທັງສະແດງຄວາມຂອບໃຈຢ່າງສູງຕໍ່ອະດີດການນຳກອງບັນຊາການທະຫານແຂວງ, ກໍຄືບັນດາອະດີດການນຳພັກລັດທີ່ໄດ້ໃຫ້ການສະໜັບສະໜູນຊ່ວຍເຫຼືອ ແລະ ອົບຮົມບົ່ມສອນກອງທັບຕະຫຼອດໄລຍະຜ່ານມາ, ເພື່ອເປັນການສະແດງຄວາມຮູ້ບຸນຄຸນອັນປະເສີດຕໍ່ອະດີດການນຳ ແລະ ພະນັກງານປະຕິວັດອາວຸໂສບຳນານຂອງກອງບັນຊາການທະຫານແຂວງຢ່າງລົ້ນເຫຼືອ ທີ່ໄດ້ທຸ່ມເທເຫື່ອແຮງ ແລະ ສະຕິປັນຍາ, ຄວາມຮູ້ຄວາມສາມາດເຂົ້າໃນໜ້າທີ່ວຽກງານໃນໄລຍະຜ່ານມາ.